ແຕກຕື່ນ, ຕຳຫຼວດທາງຫຼວງຍະໂສທອນ ຈັບລົດຕູ້ຂົນລົດເຖື່ອນແປດຄັນ ທີ່ວ່າກະກຽມສົ່ງຂ້າມແມ່ນ້ຳຂອງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຈົ້າໜ້າທີ່ຕຳຫຼວດທີ່ວ່າໄດ້ມີການຈັບລົດຕູ້ຂົນລົດເຖື່ອນ ທີ່ວ່າກຽມສົ່ງຂ້າມແມ່ນ້ຳຂອງ. ຖ້າຫາກວ່າເຮົາເວົ້າເຖິງການກະກຽມສົ່ງຂ້າມແມ່ນ້ຳຂອງ, ຫຼາຍຄົນກໍອາດຈະຮູ້ແລ້ວວ່າສົ່ງໄປໃສ. ແນ່ນອນ, ສົ່ງໃຫ້ກັບພໍ່ຄ້າຄົນລາວ ຫຼືວ່າສົ່ງຂ້າມມາຝັ່ງລາວເນາະ. ອັນນີ້ກໍຖືວ່າມີໃຫ້ເຫັນເລື້ອຍໆ ແລະ ຂ່າວໂຕນີ້ຂ້າພະເຈົ້າກໍຈະມາຈາກເພຈສຳນັກຂ່າວ CIA ປະເທດໄທ ທີ່ວ່າເຂົາເຈົ້າໄດ້ລົງເອົາໄວ້, ເຊິ່ງວ່າເນື້ອໃນຂ່າວເຂົາເຈົ້າກໍໄດ້ຂຽນເອົາໄວ້ໜ້າສົນໃຈ, ເຊິ່ງວ່າຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງເນື້ອໃນຂ່າວກ່ອນ, ກ່ອນທີ່ເຮົາຈະໄປເບິ່ງຫົວຂໍ້ອື່ນໆ ບໍ່ວ່າຈະເປັນເລື່ອງຂອງໄທລາວເນາະ ຫຼືວ່າ ບຂສ ທີ່ວ່າຈະມີການເປີດໃຫ້ບໍລິການລະຫວ່າງຂອນແກ່ນກັບນະຄອນຫຼວງວຽງຈັນ. ອັນນີ້ດຽວເຮົາຈະລົມກັນໃນຫົວຂໍ້ຕໍ່ໄປ ແລະ ບາດນີ້ເຮົາມາເບິ່ງເນື້ອໃນຂ່າວໂຕນີ້ກ່ອນ. ເຊິ່ງວ່າຕຳຫຼວດທາງຫຼວງຍະໂສທອນໄດ້ສະກັດລົດຕູ້ບັນທຸກລົດຈັກແປດຄັນ ທີ່ວ່າກະກຽມລັກລອບສົ່ງໄປຍັງ ສປປ ລາວ. ກໍຄືວ່າໃນວັນທີ 2 ຕຸລາ 2025 ຜູ້ສື່ຂ່າວລາຍງານວ່າ ພັນຕຳຫຼວດເອກ ສຸລະສັກ ສິດທິໃຫຍ່ ຫົວໜ້າກອງບັນຊາການທາງຫຼວງ 6 ແລະ ພັນຕຳຫຼວດໂທ ປລິມ ໂຄດມະນີ ສາລະວັດທາງຫຼວງ 5 ກອງກຳກັບການ 6 ໄດ້ຮັບແຈ້ງຈາກພາຄີເຄືອຂ່າຍທີ່ເຮັດໜ້າທີ່ເປັນສາຍຂ່າວວ່າ ຈະມີການລັກລອບຂົນສົ່ງລົດຈັກເພື່ອສົ່ງອອກໄປຂາຍຍັງປະເທດເພື່ອນບ້ານ ກໍຄື ສປປ ລາວເຮົາ ໂດຍບໍ່ຜ່ານພິທີການພາສີ, ຈຶ່ງໄດ້ສັ່ງໃຫ້ຕຳຫຼວດທາງຫຼວງ 5 ກອງກຳກັບການ 6 ອອກກວດສອບພື້ນທີ່ຕາມເສັ້ນທາງທີ່ຕ້ອງສົງໄສ ຈົນມາຮອດບໍລິເວນທາງຫຼວງໝາຍເລກ 202 ຊ່ວງກິໂລແມັດທີ 245 ແລະ 246 ຕຳບົນສຳລານ ອຳເພີຍະໂສທອນ ຈັງຫວັດຍະໂສທອນ ຈົນພົບເຫັນລົດກະບະຕູ້ທຶບຍີ່ຫໍ້ໂຕໂຍຕ້າຣີໂວສີຂາວ ທະບຽນ ຍບ 421 ນະຄອນລາຊະສີມາ ຕາມທີ່ໄດ້ຮັບແຈ້ງ, ຈຶ່ງໄດ້ສົ່ງສັນຍານໃຫ້ຢຸດເພື່ອກວດສອບ. ເຊິ່ງວ່າຈາກການກວດສອບໄດ້ຄົ້ນພົບລົດຈັກຈຳນວນແປດຄັນ ທີ່ວ່າຊຸກເຊື່ອງຢູ່ພາຍໃນລົດ, ໂດຍມີທ້າວ ນັນທະການ ອາຍຸ 29 ປີ ເປັນຜູ້ຂັບຂີ່ ສະແດງອາການມີພິລຸດ. ເຈົ້າໜ້າທີ່ຈຶ່ງໄດ້ສອບຖາມເພີ່ມເຕີມ, ຜູ້ຕ້ອງຫາກໍໄດ້ຮັບສາລະພາບວ່າ ໄດ້ຮັບການວ່າຈ້າງຄ່າຂົນສົ່ງຈຳນວນ 10,400 ບາດ ເພື່ອນຳລົດຈັກໄປສົ່ງໃຫ້ບຸກຄົນທີ່ມີຊື່ວ່າ ນາຍເມົ້າເນາະ ກໍຄືວ່າບໍ່ຮູ້ຊື່ ແລະ ນາມສະກຸນແທ້ ຢູ່ທີ່ເມືອງເຂມມະລາດ ຈັງຫວັດອຸບົນລາຊະທານີ ເພື່ອທີ່ຈະລັກລອບນຳຂ້າມແມ່ນ້ຳຂອງໄປຍັງ ສປປ ລາວ. ເຊິ່ງລົດຈັກທີ່ຖືກກວດຍຶດໄດ້ມີແຫຼ່ງທີ່ມາຈາກຫຼາຍພື້ນທີ່ ເຊັ່ນ ພຸດທະມົນທົນ, ສະໝຸດປາການ, ພະລາມ 2, ພະນະຄອນສີອະຍຸດທະຍາ, ປະທຸມທານີ, ສະລະບູລີ ແລະ ປາກຊ່ອງ, ເຊິ່ງຜູ້ຕ້ອງຫານຳມາຕະໂຮມກັນເພື່ອກະກຽມສົ່ງຕໍ່. ໃນເບື້ອງຕົ້ນ, ເຈົ້າໜ້າທີ່ໄດ້ທຳການກວດຍຶດລົດຈັກທັງແປດຄັນໄວ້ເພື່ອກວດສອບ, ເນື່ອງຈາກບໍ່ສາມາດສະແດງເອກະສານແຫຼ່ງທີ່ມາທີ່ຖືກຕ້ອງຕາມກົດໝາຍໄດ້ ແລະ ມີເຫດສົມຄວນສົງໄສວ່າອາດເປັນລົດທີ່ຖືກລັກມາ ກ່ອນຈະນຳສົ່ງໃຫ້ພະນັກງານສອບສວນດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈສຳນັກຂ່າວ CIA ປະເທດໄທ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຖືວ່າເປັນຂ່າວທີ່ໜ້າສົນໃຈ ແລະ ກໍຖືວ່າເກີດຂຶ້ນຕະຫຼອດກ່ຽວກັບເຫດການທີ່ວ່າມີການລັກລອບຂົນສົ່ງລົດຈັກຈາກຝັ່ງໄທມາຝັ່ງລາວ. ຢ່າງເຊັ່ນໃນຊ່ວງທີ່ຜ່ານມາທີ່ວ່າຂ້າພະເຈົ້າກໍໄດ້ນຳສະເໜີໄປແລ້ວ ກ່ຽວກັບວ່າມີເຈົ້າໜ້າທີ່ໄດ້ໄປຍຶດລົດຈັກຈຳນວນ 10 ຄັນ ທີ່ວ່າມີນາຍທຶນຄົນລາວໄດ້ມີໃບສັ່ງໃຫ້ຄົນໄທໄປຊື້ລົດດ້ວຍເງິນວາງດາວພຽງເລັກນ້ອຍ. ຫຼັງຈາກນັ້ນກໍໄດ້ນຳເອົາລົດຄັນດັ່ງກ່າວເນາະ ຈຳນວນ 10 ຄັນນັ້ນ ກຽມສົ່ງມາຝັ່ງລາວ, ແຕ່ວ່າຖືກເຈົ້າໜ້າທີ່ຂອງໄທກວດຍຶດເອົາໄວ້ໄດ້ກ່ອນ. ອັນນີ້ກໍຖືວ່າມີໃຫ້ເຫັນເລື້ອຍໆ. ແລະ ຕໍ່ກັບເຫດການນີ້, ຖ້າວ່າທ່ານຜູ້ຊົມສັງເກດເບິ່ງລົດຈັກສອງຄັນທີ່ຢູ່ຂວາມືນີ້ນະເນາະ, ທີ່ຢູ່ຂວາມືນີ້ຈະເປັນລົດຕະຫຼາດຢູ່ໃນລາວກໍວ່າໄດ້, ເຊິ່ງວ່າມັນມີລາຄາທີ່ສູງ. ຖ້າວ່ານຳຢູ່ຈາກຝັ່ງໄທມາຂາຍຢູ່ຝັ່ງລາວ, ມັນກໍຈະມີລາຄາທີ່ສູງ. ຖ້າວ່າເປັນຊຸມ X ຫຼືວ່າ X Max ນີ້ນະເນາະ, ລາຄາມັນຈະຢູ່ຫຼັກຮ້ອຍຂຶ້ນໄປ. ໃນເມື່ອມັນເປັນແບບນັ້ນ ກໍເລີຍເປັນເປົ້າໃຫ້ກັບຄົນທີ່ຈ້ອງຈະລັກລົດເນາະ, ເພາະວ່າເຂົາລັກຄັນໜຶ່ງເຂົ້າມາຂາຍຢູ່ໃນລາວ ເຂົາກໍໄດ້ກຳໄລບັກຫຼາຍໆຊີ້ນະເນາະ. ອັນນີ້ກໍເລີຍເປັນເປົ້າໃຫ້ກັບກຸ່ມໂຈນ. ສຳລັບຄົນໃດທີ່ຂີ່ລົດລຸ້ນນີ້ຢູ່ ກໍຕ້ອງລະມັດລະວັງໂຕເອົາໄວ້ເນາະ, ມີສະຕິລະມັດລະວັງໂຕເອົາໄວ້ເປັນເລື່ອງທີ່ດີ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງອີກໜຶ່ງຂ່າວ. ອັນນີ້ກໍຖືວ່າເປັນຂ່າວທີ່ໜ້າສົນໃຈ ແລະ ກໍຖືວ່າເປັນຂ່າວດີຂອງລາວ ແລະ ໄທ ທີ່ວ່າ ບຂສ ຫຼື ບໍລິສັດຂົນສົ່ງທີ່ເປັນລັດວິສາຫະກິດນອນຢູ່ໃນກະຊວງຄົມມະນາຄົມຂອງປະເທດໄທ ກຽມເປີດໃຫ້ບໍລິການຖ້ຽວລົດເມລະຫວ່າງຂອນແກ່ນຫານະຄອນຫຼວງວຽງຈັນ ໃນວັນທີ 10 ຕຸລາທີ່ຈະມາເຖິງນີ້. ເຊິ່ງວ່າຂ່າວນີ້ກໍໄດ້ສ້າງຄວາມຮືຮາໃຫ້ກັບຄົນລາວໃນປັດຈຸບັນເນາະ ເພາະວ່າມີການແຊກັນຢູ່ໃນສື່ອອນລາຍນີ້ນະເນາະ ເຮັດໃຫ້ຄົນລາວຕື່ນຕາຕື່ນໃຈ ທີ່ຢາກໄປທ່ຽວຂອນແກ່ນດ້ວຍລົດເມເນາະ ກໍຄືວ່າຂຶ້ນລົດເມສາຍຕົງເລີຍ ໄປຮອດຂອນແກ່ນເລີຍ ເຊິ່ງວ່າມັນມີຄວາມສະດວກສະບາຍສຳລັບຄົນລາວທີ່ຢາກໄປທ່ຽວໄທ. ແລະ ຂ່າວໂຕນີ້ຂ້າພະເຈົ້າກໍຈະເອົາມາຈາກເພຈໂທລະໂຄ່ງ ທີ່ວ່າເປັນເພຈທາງການຂອງລາວ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ດຽວເຮົາໄປເບິ່ງເນື້ອໃນຂ່າວໂຕນີ້ກ່ອນ. ກຽມເປີດຖ້ຽວລົດເມຂອນແກ່ນຫານະຄອນຫຼວງວຽງຈັນ ເລີ່ມບໍລິການຕັ້ງແຕ່ວັນທີ 10 ຕຸລາ 2025 ທີ່ຈະມາເຖິງນີ້. ສຳນັກຂ່າວໄທລັດລາຍງານວ່າ ທາງ ບຂສ ປະເທດໄທ ກຽມເປີດຖ້ຽວລົດເມຂອນແກ່ນຫານະຄອນຫຼວງວຽງຈັນ ໂດຍເລີ່ມບໍລິການຕັ້ງແຕ່ວັນທີ 10 ຕຸລາ 2025 ທີ່ຈະມາເຖິງນີ້. ເຊິ່ງວ່າເສັ້ນທາງຂອນແກ່ນຫານະຄອນຫຼວງວຽງຈັນ ມີໄລຍະທາງ 194 ກິໂລແມັດ, ໃຊ້ເວລາເດີນທາງ 4 ຊົ່ວໂມງ, ຄ່າໂດຍສານ 180 ເຊິ່ງວ່າເປັນລົດເມປັບອາກາດ ມີ 42 ບ່ອນນັ່ງ, ໃຫ້ບໍລິການມື້ລະສອງຖ້ຽວໄປກັບ, ອອກຈາກຂອນແກ່ນແມ່ນເວລາ 8 ໂມງ 15 ນາທີ ແລະ ອອກຈາກນະຄອນຫຼວງວຽງຈັນເວລາ 14 ໂມງ 45 ນາທີ ກໍຄືໃນຕອນ 2 ໂມງແລງເນາະທ່ານຜູ້ຊົມ. ເຊິ່ງວ່າໃນປັດຈຸບັນນີ້ມີບໍລິການຖ້ຽວລົດເມລາວໄທ 11 ເສັ້ນທາງ ກໍຄືວ່າ ໜອງຄາຍຫານະຄອນຫຼວງວຽງຈັນ, ອຸດອນຫານະຄອນຫຼວງວຽງຈັນ, ຂອນແກ່ນຫານະຄອນຫຼວງວຽງຈັນ, ກຸງເທບຫານະຄອນຫຼວງວຽງຈັນ, ນະຄອນພະນົມຫາທ່າແຂກ, ອຸບົນລາຊະທານີຫາປາກເຊ, ກຸງເທບຫາປາກເຊ, ມຸກດາຫານຫາສະຫວັນນະເຂດ, ເລີຍຫາໄຊຍະບູລີ, ຫຼວງພະບາງ, ອຸດອນຫາວັງວຽງ, ຊຽງລາຍຫາບໍ່ແກ້ວ. ແລະ ນີ້ກໍຈະເປັນຖ້ຽວລົດເມທີ່ມີຢູ່ໃນປັດຈຸບັນເນາະ ກໍຖືວ່າຫຼາຍພໍສົມຄວນ. ເຊິ່ງວ່າການທີ່ມີລົດເມສາຍຕົງແບບນີ້ ກໍເຮັດໃຫ້ສະດວກສະບາຍໃນການຂ້າມໄປຝັ່ງໄທ ຫຼືວ່າຂ້າມມາຝັ່ງລາວ, ເຮັດໃຫ້ຄົນລາວໄປທ່ຽວໄທງ່າຍຂຶ້ນ, ຄົນໄທມາທ່ຽວລາວງ່າຍຂຶ້ນ ເພາະວ່າຂຶ້ນລົດເມສາຍຕົງເນາະ ເຮັດໃຫ້ມັນສະດວກສະບາຍ. ແນ່ນອນ ການທີ່ມີລະບົບຂົນສົ່ງແບບນີ້ ກໍຈະເຮັດໃຫ້ການທ່ອງທ່ຽວລະຫວ່າງສອງປະເທດອາດຈະເພີ່ມຂຶ້ນເປັນທະວີຄູນກໍເປັນໄປໄດ້. ເພາະວ່າໃນປັດຈຸບັນນີ້ເນາະ ປະເທດໄທຄອງໜຶ່ງທີ່ວ່າມາທ່ຽວລາວຫຼາຍທີ່ສຸດ. ອັນນີ້ກໍຍັງອາດຈະມີທ່າອ່ຽງເພີ່ມຂຶ້ນເນາະທ່ານຜູ້ຊົມ, ຄົນໄທອາດຈະມາທ່ຽວລາວຫຼາຍຂຶ້ນໃນອະນາຄົດ. ແຕ່ແນວໃດກໍຕາມ ຄົນລາວກໍໄປທ່ຽວໄທຫຼາຍເຊັ່ນກັນເນາະ. ຂ້າພະເຈົ້າກໍຢາກໄປຢູ່ ບໍ່ເຄີຍໄປຈັກເທື່ອ. ຖ້າຫາກວ່າມີໂອກາດ ຂ້າພະເຈົ້າກໍຢາກໄປລອງຫຼິ້ນຢູ່ປະເທດໄທເນາະ ວ່າຈະມີຄວາມສຸກ ຫຼືວ່າຈະເປັນບັນຍາກາດທີ່ຕື່ນຕາຕື່ນໃຈຫຼືບໍ່. ເພາະວ່າເຫັນຫຼາຍຄົນໄປກໍຮູ້ສຶກວ່າມັນງາມດີເນາະ, ເບິ່ງວິວຕ່າງໆ ປະເທດໄທກໍຖືວ່າງາມ. ມີໂອກາດກໍຢາກໄປຢູ່ເນາະທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ ລົດຊາດດີ ກິ່ນຫອມ ກິນງ່າຍ.